ເອົາ ກາບສະບາຍດີເນາະ ມີ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ເອົາ ມື້ນີ້ກະໄດ້ປານ້ອຍເນາະ ມາຫ້ອຍໃສ່ຖົງ. ຕອນນີ້ນ້ອງຈາເພິ່ນຊິຫ້ອຍໃສ່ຖົງເນາະ. ຕຽມເມືອມື້ອື່ນເນາະ ຕອນແລງ. ມື້ອື່ນຕອນແລງເຮົາກໍຊິໄດ້ເມືອລະ. ນີ້ເລີຍ. ນີ້ກະປານ້ອຍເນາະ. ອັນນີ້ປາກົດ ປາກົດນ້ອຍ. ແມ່ນ ປາໂທ ປາເນາະ ພຸ້ນ ງາມແຮງ. ປາໃໝ່ໆເນາະ ເຮົາໃສ່ຂີ້ໃສ່ຫຍັງຮຽບຮ້ອຍ ຊິຫ້ອຍມາກິນມື້ອື່ນເນາະ ເພາະວ່າມື້ອື່ນເຮົາກໍອອກເດີນທາງເມືອບ້ານແລ້ວເນາະ. ເຮົາມາເອົາເຂົ້າ ມາເອົາປູເອົາປາເມືອກິນເນາະ. ເອົາ ສະບາຍດີເດີ ເຮົາຊິມາຕຽມເຄື່ອງຂອງເນາະ ຕຽມເມືອບ້ານມື້ອື່ນຕອນແລງເນາະ. ເລືອກປາໂຕນ້ອຍໃສ່ແຕ່ໂຕນ້ອຍ ໂຕນ້ອຍໃສ່ແຕ່ໂຕນ້ອຍ ໂຕໃຫຍ່ໃສ່ແຕ່ໂຕໃຫຍ່ເນາະ. ທາງແມ່ເພິ່ນໃຫ້ເລືອກເນາະ ເລືອກແບບໂຕໃຫຍ່ເຮົາກໍແກງໃນຖົງ ໂຕນ້ອຍເຮົາກໍທອດເດ້. ບ້ານພໍ່ໃຫຍ່ໄອ້ທົງ ບ້ານພໍ່ເຖົ້າໄອ້ທົງ ຄືບໍ່ມີປາເນາະໄອ້ທົງເນາະ? ມີຢູ່. ຮະ? ມີຢູ່ ແຕ່ບໍ່ຫຼາຍ. ມີບໍ່ຫຼາຍເທົ່າບ້ານຂ້ອຍ. ຫ້ອຍປູຫ້ອຍປາໃສ່ຖົງເນາະ ຕຽມກັບບ້ານມື້ອື່ນຕອນແລງເນາະ. ເຮົາກໍຊິເກັບໃສ່ແບບນີ້ເລີຍເນາະ ປະມານສ່ຳນີ້ເນາະ ໄອ້ທົງເນາະ. ສ່ຳນັ້ນກໍໄດ້ລະ. ຫຼືວ່າຫຼາຍເກີນບໍ່? ຂ້ອຍກໍບໍ່ຮູ້. ເລືອກໂຕໃຫຍ່ຕໍ່ໂຕໃຫຍ່ເນາະ. ໂຕນ້ອຍ ໂຕນ້ອຍ. ເຮົາມາສອງມື້ມື້ນີ້ເນາະ ເນາະ ໄອ້ທົງ. ແມ່ນ. ມື້ອື່ນມື້ທີສາມເນາະ. ມື້ທີສາມ ມື້ຮືຈຶ່ງເມືອເພິ່ນໄດ້ຊະ. ຮະ? ເຮົາຢູ່ສາມມື້ ມື້ຮືເປັນມື້ອື່ນ. ເອົາ ຕອນນີ້ກະກຳລັງເກັບປາໃສ່ຖົງເນາະ. ຕົວນີ້ພໍບໍ່ ເອົາອອກອີກ ແບ່ງເນາະ. ໄດ້ແລ້ວ. ແບ່ງ ເອົາປະມານກະສ່ຳເຮົາກິນເບິດໜ້ອຍໜຶ່ງເນາະ. ມີແຕ່ໂຕນ້ອຍບໍ່ບາດນີ້? ແມ່ນ ເລືອກເອົາເລີຍເນາະ ພໍແລ້ວ. ມີແຕ່ໂຕນ້ອຍກໍຍຸບໃສ່ ຍຸບໃສ່ແລ້ວໂຕນ້ອຍ. ແມ່ນ. ປາເສື່ອມຂະໜາດ ໄວ້ແກງ. ຄົນເຂົານີ້ເນາະ. ເລືອກເອົາເນາະ ປາໂຕໃຫຍ່ສ່ຳໃດ ສ່ຳໃດ. ເບິດປາໂຕໃຫຍ່ໜ້ອຍຖົງເນາະ. ແມ່ນ ພໍແລ້ວຖົງນັ້ນ. ແຕ່ງໃສ່ເດ້ເນາະ. ເຮົາຍຸບໃສ່ ຍຸບໃສ່ເລີຍ. ມື້ແລງຊິໄປໃສ່ເບັດອີກ ມື້ແລງນີ້ ອາດຈະນ້ອງສາວບໍ່ໄດ້ໄປນຳເນາະ ທາງນ້ອງທົງຊິໄປກັບໝູ່ແຖວນີ້ ໄປໃສ່ເບັດ. ໄປຍາກ ມັນຍາກໂພດ ເອົານ້ອງສາວໄປນຳມັນຍາກ ເພາະວ່າມັນມີແຕ່ຂີ້ຕົມ ມັນໄປຍາກເນາະ. ນ້ຳມັນລົດເຮົາກໍເບິດແລ້ວ ເຮັດແນວໃດເນາະ ຊິໄດ້ໄປບາດນີ້. ທາງແມ່ເພິ່ນວ່າ ນ້ຳມັນລົດຢູ່ໃນກະຕ່າລາວ. ກະຕ່າໃດ? ບໍ່ຮູ້ລະວ່າເຫຼືອປະມານເຄິ່ງຕຸກໂຕນີ້ບໍ່. ມັນອີ່ແມ່ບອກໃຫ້ໄປເອົາເຂົ້າເດີ. ນ້ຳມັນເຫຼືອເຄິ່ງດຽວນີ້ລະບອກໃຫ້ເອົາເຂົ້າ ເສີລະຫັງຕາ ຈັກເປັນຫຍັງ. ໂຕນີ້ໃຫ້ເທົ່າໃດໂຫ ແບ່ງອອກນຳເນາະ. ກະຢ່າດອກ ມັນ ເຮົາໃສ່ແລ້ວ ໂຕໃດນ້ອຍລະກະຢ່າມັນ. ປາໂລດບາດນີ້ ປາທີ່ເຮົາໄປຫາກະໄດ້ຖົງໜຶ່ງ ເອົາຖົງ ແມ່ນ ນີ້ເລີຍເນາະ ປາໂລດ. ແຕ່ວ່າປາປົນກັນໄດ໋ ອັນໂຕເຮົາເອົາ ອັນໂຕເຮົາໄປຫາ ປາໂລດ ໄອ້ຖົງໃດໂຕສ່ຳນີ້ເລີຍເນາະ. ແມ່ນ ປາໂລດກະໄດ້ຢູ່ຖົງໜຶ່ງ. ໂຕນ້ອຍໂຕໃຫຍ່ປົນກັນເລີຍບໍ່ປາໂລດ? ແມ່ນ ເພາະວ່າເຮັດຖົງດຽວເດ້. ປາທີ່ນີ້ທາງແມ່ເພິ່ນບອກໃຫ້ເລືອກ ໂຕໃຫຍ່ກະແກງ ໂຕນ້ອຍກະທອດ ຫຼືວ່າອຸກະໄດ້. ແລ້ວລຽບຮ້ອຍແລ້ວ ບັດນີ້ເຮົາກະຊິມັດ ເອົາຜ້າມາໂດຍໂທ. ເນາະ ໄດ້ຈັກຖົງ? ຫ້າຖົງ. ຕອນນີ້ຕຽມຊິມັດເນາະ ເພາະວ່າປາມັນມີຫຼາຍມີໜ້ອຍ ຖົງໜ້ອຍຖົງຫຼາຍເນາະ. ວ່າຊິໄປໃສ່ເບັດມື້ແລງນີ້ ຜູ້ໜຶ່ງພາຍເຮືອ ຜູ້ໜຶ່ງອັນນັ້ນ. ຕ້ອງໃສ່ເດິກເລີຍເນາະ ມາມື້ແລງ. ເດິກເຕີບ. ເປັນມື້ສຸດທ້າຍຊະຕິໂທ. ແມ່ນ. ເດິກເດ້ ຫຼິ້ນເກັບຫອຍມາຂ້ອຍເລີຍເດີ. ຢູ່ຫຼາຍມື້ເຮົາພັດບໍ່ຢາກຢູ່ປານໃດ ຫຼາຍມື້ກະໄດ້ ຫ່ວງ ເຮົາຍັງຊິໄປເຮັດຖານເຮົາເນາະ. ແມ່ນ ທາງຜູ້ເຖົ້າເພິ່ນກະມາແຕ່ພຸ້ນແຫຼະ. ໄອ້ໂທ ມື້ແລງເກັບຫອຍມາກິນເດີ. ໂອເຄ ດຽວຊິເກັບມາ. ຊິບໍ່ໄດ້ຕົ້ມແກະບໍ່ມື້ອື່ນນີ້ ແກະຫອຍ? ແມ່ນ ຖ້າໄດ້ຫຼາຍເດ້. ໂອ້ ຫອຍຊິມັນກະຫຼາຍຢູ່ແລ້ວແຫຼະ. ເຮົາກະມາຫາຂອງຢູ່ຂອງກິນມາກິນ. ແມ່ນ. ມີແຕ່ຫອຍໃຫຍ່ໆ. ຢາກໄປນຳພໍ່ກະເຮືອນ້ອຍຕິໂທ. ເຮືອນ້ອຍກະໄປໄດ້ຢູ່ດອກສອງຄົນ ແຕ່ກະບໍ່ໄດ້ໄປນຳລາວລະ ລາວໄປດົນໂພດ ຫຼາຍມື້ລາວມາ. ແມ່ນແລ້ວ. ລາວໄປຄົນດຽວລາວສະບາຍກວ່ານະ ເຮົາໄປນຳບັດຢ້ານຍາກລາວແຫຼະ. ລາວຢາກຢູ່ໝ່ອງໃດກະຢູ່ ຢາກນອນໝ່ອງໃດກະນອນ. ນອນເຮືອໃດ ຜູກເຮືອໄວ້ກັບຕົ້ນໄມ້ ນອນຕາມນ້ຳເລີຍ. ບໍ? ນອນຕາມນ້ຳແບບຜູກເຮືອຕິດກັບຕົ້ນໄມ້ ນອນໃນເຮືອເລີຍ ນ້ຳກະຂວດ ຄືເປແຫຼະ ແກວ່ງໄປແກວ່ງມາ ເພີໆນະ ຂ້ອຍຢ້ານເຮືອຂວ້ຳຂ້ອຍ. ຂ້ອຍກະຢ້ານແບບນັ້ນແຫຼະ. ບາງເທື່ອກໍໄດ້ນອນໃນເຮືອແຫຼະ ບາງເທື່ອກໍພາຍເຮືອໃກ້ຖຽງເຂົາກໍນອນຖຽງເຂົາ ເພາະນ້ຳມັນຖ້ວມເບິດເດ້. ຮຽບຮ້ອຍ. ອ້າວ ໃສ່ປາກວາຍໄປໃສລະ? ເຂົາໄປເອົາເຮືອນະ ໄປເບິ່ງເຮືອ. ມື້ໃດເຂົາລ່ອງເຮືອ? ເຄີຍແລ້ວເຂົາລ່ອງ ຜົມເອົາເຮືອນະ. ເຂົາຊ່ວງເຮືອນຫັ້ນນະເດ້ ຢູ່ບ່ອນເຮົາໄປເອົາປາເພຍເດ້. ນັ້ນ ເຂົາຊ່ວງເຮືອຢູ່ບ່ອນນັ້ນນະ. ມັນຫົວເກົ່ານະ ມັນ ປາເພຍນະ. ເຂົາລ່ອງຊ່ວງເຮືອບໍ່? ແມ່ນ. ພັກຜ່ອນກ່ອນ ບໍ່ມີນ້ຳມັນລົດ. ພັກຜ່ອນຕິ ຈັກໜ້ອຍຄ່ຳໆ ກໍໄດ້ໄປຫາປາເນາະ. ນີ້ຮຽບຮ້ອຍ ເຮົາເຮັດເປັນຖົງເປັນຖົງແບບນີ້ເນາະ. ປາໂທ ມາຊິພາກັນເອົາຂຶ້ນຕູ້ເນາະບັດນີ້. ປາໂທ ດຽວເອົາເຂົ້າສານໄປລ້າງກ່ອນ. ເອົາ ມື້ກີ້ນີ້ນ້ອງສາວເພິ່ນນັບຜິດເນາະ ເພິ່ນໄດ້ຫົກຖົງ ເພິ່ນວ່າໄດ້ຫ້າ ຫົກຖົງທັງປາກົດນຳພ້ອມ ປາລົດ ຫົກຖົງປາລົດ ປາໃຫຍ່ຫ້າຖົງ. ເຮົາຈະເອົາຂຶ້ນເທິງເຮືອນເລີຍເນາະ. ເນີ້ຍປາເຮົາ ປາເຮົາອັດໄວ້ ຮະ ຫຍັງເກາະ ປາເຮົາແພັກໄວ້ມື້ເຊົ້ານີ້ໜ້ອຍພຸ້ນເນາະ. ແມ່ນ້ອງສາເອີ້ນຖາມວ່າຊິເອົາບໍ່ປາບູໄປປ່ອຍຕິເນາະ. ເອົາໄປປ່ອຍຢູ່ອັນນັ້ນພຸ້ນລະ ຫຼືວ່າເຮົາຕ້ອງຫາຊື້ປູນມານີ້ເລີຍເນາະ. ເຮົາອັດຊ່ອງປິດໄວ້ ເຕັມເລີຍປາເຮົາ ປາ ເອົາປາບູໄວ້ປ່ອຍ. ແມ່ນປະ ມື້ກໍຊິໄດ້ເມືອແລ້ວເນາະ ລົງເລີຍ. ອ້າຍໂທແຮງມັກລ້ຽງ ຜູ້ນ້ອງພູຜານອນຢ່າງດຽວເນາະ. ປາໂທ ຄ່ຳແລ້ວຍັງນອນຢູ່ເນາະ. ວ້າຍ ພຸ້ນ ເພິ່ນນອນ ນ້ອງພູຜານອນແລ້ວເນາະ. ຄວາຍໃສ່ຫູນອນ ໂອ້ ຜູ້ນ້ອງພູຜານອນຫຼັບເລີຍເນາະ ນອນຫຼັບຈຸຍມຸຍເລີຍ. ຜູ້ ບັນຍາກາດຍາມແລງໆເນາະ. ໂດຍ ເປັນທາງນ້ອງສາກໍຊິໄດ້ຈົບຄລິບໄປພຽງນີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຄູ່ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາບໍ່ຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງສາຊິຂໍຕົວລາພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.